ສະບາຍດີທ່ານຜູ້ຊົມທີ່ຢູ່ທາງບ້ານໝົດສູ່ຜູ້ສູ່ຄົນ. ມື້ນີ້ເປັນມື້ວັນທີ 21 ເດືອນກຸມພາ ປີ 2026. ໃນຄລິບນີ້ ສຽງລະທົມຈະພາທ່ານຜູ້ຊົມໄປເບິ່ງເກັບໝາກຫຼອດ, ໝາກຫຼອດປີ 2026 ຈະເປັນໜ້ອຍບໍ່ ຫຼືວ່າຊິເປັນຫຼາຍ, ສຸກແລ້ວບໍ່ ຫຼືວ່າຍັງບໍ່ທັນສຸກ, ໄປເບິ່ງນຳກັນໄດ້ເລີຍບັດນີ້ ໄປ. ເບິ່ງໝາກຫຼອດ ໄປ. ໂອ້ ມີຫຼາຍເນາະ, ມີຜູ້ມາເກັບຢູ່ກີ້ແລ້ວເນີ ແມ່ເຖົ້າເດ້ ແມ່ເຖົ້າ. ເດັກນ້ອຍກໍເກັບໄດ້ ຜູ້ເຖົ້າກໍເກັບດີ. ໝາກຫຼອດງາມນີ້ ເປັນພົວເປັນພວງຢູ່. ໂອ້ຍ ພວງງາມເດ້ ງາມໆ. ໂອ້ຍ ກິນນີ້ສົ້ມຫວານ ລົດຊາດມັນ. ແມ່ນອີ່ໝູອີ່ໂດທີ່ແກ່ເຮົາເປັດ ພໍແລ້ວເນາະ ທຳນີ້ລະ ໂກງ ໂກງສະເດັດນີ້ຢູ່. ຫວານບໍ່? ຫວານ ລອງຊີມເບິ່ງ ເປັນແນວເລີ. ລໍໄປລໍມາແລ້ວກິນຢ່າງຫວານນີ້. ນອນສອງສາມມື້ຄືນີ້ ໂອ້ ຢູ່ໄຫວແລ້ວເນີ ມື້ຕົວເນີ. ເປັນຫຼາຍໝາກຫຼອດ ກໍສຸກຫຼາຍ. ງາມໆ. ນີ້ປຸ່ມໝາກຫຼອດ ອັນນີ້ກໍເປັນຕົ້ນໜຶ່ງ. ນີ້ມີແຕ່ໜ່ວຍງາມໆ ໝາກຫຼອດ ໝາກຫຼອດປີ 2026. ແນວນີ້ແຫຼະ ຢູ່ບ້ານນອກບ້ານນາເຮົາ ມີຫຼາຍອັນຫຼາຍແນວ ມີແຕ່ແນວກິນ. ໝາກຫຼອດໜ່ວຍງາມໆ. ຊີມເບິ່ງ ລົດຊາດມັນຊິເປັນແນວໃດ. ນີ້ ກ່ອນຊິກິນ ມັນກໍຕ້ອງໄດ້ລໍກ່ອນ. ໜ່ວຍບໍ່ນ້ອຍບໍ່ໃຫຍ່ ພໍດີກິນ. ລໍໆ ບີບໆ ຈັ່ງຊີ້ແຫຼະ. ແນວນີ້ແລ້ວກໍກິນເລີຍ. ນີ້ ແຊບຫຼາຍ ຫວານສົ້ມ. ໂອ້ ແຊບໆ. ນີ້ ກິນກືນທັງແກ່ນເລີຍກໍໄດ້ ໜ່ວຍບໍ່ໃຫຍ່ຫຼາຍ. ຄັນເຮົາບໍ່ລໍແນວນີ້ມັນກໍບໍ່ຫວານ. ຄັນຈັບມາແລ້ວກັດເລີຍ ຈັບມາແລ້ວກັດເລີຍນີ້ຈະບໍ່ຫວານປານໃດ. ເຮົາປິດມາ ແລ້ວກໍກິນເນາະ. ຖ້າວ່າໄປລ້າງນ້ຳຈັ່ງຊີ້ ມັນກໍມີລົດສົ້ມຫຼາຍ. ເຮົາໄປລ້າງນ້ຳ ເຮົາປິດມາແລ້ວ ເຮົາເຊັດໆ ແລ້ວກໍກິນເລີຍ. ໂອ້ ຄັກໆ ຫວານສົ້ມ. ອັນນີ້ເຮົາກືນທັງແກ່ນເລີຍ. ຖ້າວ່າທ່ານໃດບໍ່ຮັບປະກັນນີ້ກໍບໍ່ຄວນກືນແກ່ນມັນ. ກິນແຕ່ເນື້ອມັນແລ້ວກໍຖິ້ມແກ່ນມັນ. ແຕ່ສຳລັບຂ້າພະເຈົ້ານີ້ກໍ ຊິນເຄີຍລະໃນການກິນທັງແກ່ນ. ນີ້ ກິນເປັນໜ່ວຍທີສາມລະນີ້ນະ. ເຮົາໃສ່ລີ້ນເນັ້ນໆ ແລ້ວກໍແມ່ນກືນເລີຍ ແຊບພໍດີກິນ. ຖ້າວ່າແດດຮ້ອນໆນະ ກໍແຕ່ງແຈ່ວແຕ່ງເກືອໃສ່ ເອົາຄຸຍແຈ່ວ ກໍແຊບ. ມາຫຼອດ ຢູ່ຊຽງຂວາງເດີນີ້ນະ. ຢູ່ບ້ານສາຍລົມ ເມືອງແປກ. ເບິ່ງໄປທາງໃດກໍເຕັມແຕ່ໝາກຫຼອດ ເປັນຫຼາຍໆ ໜ່ວຍບັກງາມໆ. ມາທາງນີ້ແຫຼະ ລັກສະນະເປັນເຄືອ ນີ້ ບາງໜ່ວຍກໍສຸກ ບາງໜ່ວຍກໍຍັງບໍ່ທັນສຸກ. ໜ່ວຍດິບແທ້ກໍໜ່ວຍຂຽວ ໜ່ວຍເຫີມກໍເປັນໜ່ວຍສີເຫຼືອງ ໜ່ວຍສຸກແທ້ກໍສີແດງ. ເບິ່ງແຕ່ລະຂ້າງແຕ່ລະມຸມ. ມາເດີ ຖ້າວ່າທ່ານໃດຕ້ອງການຢາກກິນໝາກຫຼອດ ກໍມາຢາມສຽງລະທົມໄດ້. ມາຍາມມັນມີນີ້ເດ້ ຈັ່ງໄດ້ກິນ ຖ້າວ່າມັນໝົດແລ້ວຈະບໍ່ໄດ້ກິນ. ນີ້ ຫຼາຍໆ ຍາມນີ້ນະ. ອັນນີ້ຢູ່ລົກໄກ່ພີ້ ອັນນີ້ຂ້າງລົກໄກ່ ຢູ່ທີ່ນີ້ກໍມີ ກໍເປັນຕົ້ນໜຶ່ງຕ່າງຫາກ. ອັນນີ້ມັນສຸກດີລະ ອັນນີ້ເອົາໄປກິນຫຼາຍລະ ກໍຍັງບໍ່ຫຼາຍລະ. ອັນນີ້ປູກຫຼາຍປີລະ ໜ່ວຍຢາກນ້ອຍ. ຕົ້ນນີ້ກໍສຸກດົນລະ ຢາກໝົດລະ. ຊິມເບິ່ງ ອາດຈະຫວານຢ່າງແນ່ນອນຕົ້ນນີ້ ເພາະວ່າມັນສຸກດີລະ. ຊິມເບິ່ງຕົ້ນນີ້ ນີ້ສຸກດີກວ່າຕົ້ນນັ້ນ. ໂອ້ ຕົ້ນນີ້ແຮງຫວານ ເພາະວ່າມັນສຸກດີລະ. ກິນອີກ ມີລົດສົ້ມ ລົດຫວານ ແລ້ວກໍມີລົດຝາດໜ້ອຍໜຶ່ງ. ໂອ້ ຄັກໆ ກິນແລ້ວບໍ່ຢາກເຊົາ. ສຳລັບຄລິບນີ້ຂໍລາທ່ານຜູ້ຊົມໄປພຽງເທົ່ານີ້. ພົບກັນໃນຄລິບໜ້າ. ຂໍຂອບໃຈ.